ກາບສະບາຍດີ ແລະ ສະຫວັດດີຈ້າ ພໍ່ແມ່ພີ່ນ້ອງ. ມື້ນີ້ມາພົບກັບຊ່ອງນ້ອງເອສາວລາວ ແລ້ວກະມາພ້ອມຍິງລີສາວລາວຈ້າ. ມື້ນີ້ກະຊິພາກັນໄປຫາຕົ້ມປາອີກເນາະ ເພາະວ່າຝົນຕົກຢູ່ເບິດຄືນພີ່ນ້ອງ. ເອົາຢູ່ໂຈກ ໂຈກ ໂຈກ ຈົນສະເພາະຕອນນີ້ກະຍັງຕົກຢູ່ພີ່ນ້ອງ. ຕອນນີ້ກະເວລາ 5 ໂມງປາຍແລ້ວ 5 ໂມງເຊົ້າເນາະ. ເຮົາທຸກຄົນໄປເບິ່ງກັນວ່າຊິໄດ້ສ່ຳເກົ່າບໍ່ເນາະ. ໄປ ນີ້ ຕອນນີ້ມາຮອດລີແລ້ວທຸກຄົນ. ນ້ຳນະຫຼາຍ ຫຼາຍ ຫຼາຍກວ່າເກົ່າ ເພາະວ່າຝົນມັນຕົກຫວ່າງຊ່ວງຊິແຈ້ງເນາະ. ບໍ່ແມ່ນວ່າຊ່ວງຊິແຈ້ງດອກ ຕົກຫວ່າງ 2-3 ໂມງນີ້ແຫຼະ ແລ້ວໄຫຼເລີຍມາຮອດ 4 ໂມງເຊົ້າກະຍັງຕົກ ແລ້ວຈົນຮອດ 5 ໂມງຈັ່ງໄດ້ຢຸດ. ນ້ຳກະເລີຍຫຼາຍ ຍັງຫຼາຍ ເພື່ອເພິ່ນຊິລົດກະສວຍພຸ້ນແຫຼະ. ມາເບິ່ງທຸກຄົນ ລອບນີ້ຊິໄດ້ບໍ່ເນາະ ຊິຖືກຫຼາຍກວ່າເກົ່າບໍ່ ເພາະວ່າຝົນອັນຊຸດນີ້ນະ ແຮງກວ່າເກົ່າໄດ໋ທຸກຄົນ. ມາເບິ່ງກັນພີ່ນ້ອງ ລຸ້ນ ລຸ້ນ ລຸ້ນ. ຕອນນີ້ກຳລັງດຶງຕອນມາ ບໍ່ມົ້ມອັນຫາຄລິບເກົ່າ. ໄດ້ຍິນອັນຂ່າວນ້າບ່າວເພິ່ນວ່າ ລີນະມຸນແລ້ວເພິ່ນວ່າ. ໜ້ອຍຊິຍ່າງໄປສ່ອງເບິ່ງກັບສາວຍິງ. ມີແຕ່ປາດຸກ ຫາກປາດຸກບໍ່ໃຫຍ່ປານໃດເນາະ. ນ້າບ່າວເພິ່ນເອົາຊິມເບິ່ງ. ແກງໃຫ້ຜູ້ເຖົ້າ. ນີ້ເຂົ້າໃສ່ຂອງນະທຸກຄົນ. ນັ່ງຢູ່ຜູ້ໜຶ່ງ ມີແຕ່ປາດຸກ ແຕ່ວ່າປາດຸກບໍ່ໃຫຍ່ທຸກຄົນ ປາດຸກຕົວນ້ອຍໆ. ປາດ ທຸກຄົນ ນ້ຳລອບນີ້ນະແຮງກວ່າເກົ່າອີ່ຫຼີ. ນີ້ຄືບ່ອນທີ່ອັນເຂົາບອກກໍ ແລ້ວກະເດັກໆຫຼິ້ນເນາະ. ບັດນີ້ນະມາ ບັດນີ້ນະຫຼິ້ນບໍ່ໄດ້ດອກ ໂພດໂພວ່ານ້ຳ. ລີກະຈົນໝຸ່ນ ດຽວຊິຍ່າງໄປສ່ອງເບິ່ງລີໃກ້ໆ. ສາວຍິງເພິ່ນໄປກ່ອນ. ນີ້ ປາດ ລີລະໝຸ່ນຄັກອີ່ຫຼີທຸກຄົນ. ນີ້ເດ້ພີ່ນ້ອງ ໝຸ່ນເລີຍ. ໂພດໂພວ່ານ້ຳ. ນີ້ຄືຊິບ່ອນອັນທາງກົ້ນອັນແຍງເນາະ ບ່ອນອັນເຮົາຢາມເນາະ ໝຸ່ນເບິດພີ່ນ້ອງ. ໂພດໂພອີ່ຫຼີເດ້ນ້ຳຊຸດນີ້ເນາະ. ຕອນນີ້ກະພາກັນຍ່າງກັບກັບສາວຍິງເນາະ ກັບໄປຫາໜຶ້ງເຂົ້າກ່ອນເນາະ ແລ້ວຈັ່ງຊິລົງມາໃໝ່ອີກ ເພາະວ່າອັນຕອນນີ້ມັນກະແຈ້ງແລ້ວ ນ້ຳໄຫຼທາງ. ເດີພີ່ນ້ອງ ກິນເຂົ້າຢູ່ນີ້ເດີ. ມາ ມາ ມາເຂົ້າຄລິບເດີ ກິນເຂົ້າຄລິບເດີ. ແລ້ວພາຍມັນຖ່າຍປິດເນາະ ປິດເນາະ ບໍ່ອື່ນປິດເນາະ. ໜຶ້ງເຂົ້າແລ້ວ ແລ້ວເຂົາລົງມາກິນເດີ ນີ້ທຸກຄົນ ຫຼັງຈາກທີ່ກິນເຂົ້າແລ້ວກໍຍັງມາຍ່າງຕໍ່ອີກເນາະ ກິນໄປນຳ ກິນເຫຼັ້ນບາດນີ້. ເຂົ້ານະອີ່ມແລ້ວ ແຕ່ວ່າຍັງຍ່າງຕໍ່ເນາະ ເພາະວ່າ ເອົາໄມ້ໄຜ່ມາຕັດເຫຼັ້ນ ກິນເຫຼັ້ນເນາະ ແລ້ວກໍມາເຜົາ ກິນເຜົາປາ ເຜົາອັນຈິບ. ກອງໄຟ ແລ້ວກະມຸງຫຼັງອັນນີ້ ນີ້ເອົາຜ້າຕັງມາມຸງເນາະ. ນີ້ ກຳລັງເລີ່ມສຸກແລ້ວ ຍ່າງໄປນຳ ແລ້ວກໍເຜົາຈິບໄປນຳເນາະ. ເອົາເພື່ອນເດີ ກຳລັງກູ້ຄລິບຂຶ້ນ. ນີ້ທຸກຄົນ ຫຼັງຈາກກິນເຂົ້າແລ້ວເນາະ ນີ້ ໄດ້ຫຼາຍເຕີບ ມີແຕ່ປາດຸກ. ບາດນີ້ນຳບໍ່ຢາກຖືກແລ້ວ ເພາະວ່າມັນຢາກແລ່ນຄືນແລ້ວ ປາດຸກປາກໍໄດ້ ມັນສວຍແລ້ວ ສວຍ. ຝົນຢ່າຕົກແລ້ວ ນ້ຳກໍເລີ່ມລົດແລ້ວທຸກຄົນ. ຍັງໂຕ່ງຢູ່ເນາະ ຫວັງວ່ານ້ຳລົດລົງກວ່ານີ້ອີກແລ້ວ ຄືຈັກຊິຢ່າ. ສຸກແລ້ວ ຕາເບີຍເພິ່ນກະຈະໄປກິນເນາະ ປີ້ງປາດຸກ. ຄັນລະກິນກໍແຊບເລີຍ ກິນນຳ ຄ້າງນຳ. ແຊບບໍ່? ປາດຸກມັນກໍແຊບ ຍຳປາດຸກຫັ້ນແຫຼະ. ນີ້ທຸກຄົນ ອັນນີ້ຄືປາໂຕ່ງຈິບເບິດຄືນເນາະ ອັນນີ້ ຈົນຮອດມື້ອື່ນເຊົ້າ. ໝານຢູ່ໄດ໋ ຮອບນີ້ກໍໄດ້ ຮອບທີສອງເນາະ. ແມ່ນ. ບັນຍາກາດຮອບໆ ລີກໍຊິມີປ່າເນາະທຸກຄົນ. ປ່າ ມືດກຶບເຂົ້າມາອີກແລ້ວທຸກຄົນ ຈັກວ່າຊິມາແຮງອີກແລ້ວບໍ່ຈັກ. ມາເບິ່ງອີກຮອບໜຶ່ງເນາະທຸກຄົນ ຊິມາບໍ່ ກຳລັງເອົາຂຶ້ນ. ຝົນກໍມາໃໝ່ອີກແລ້ວ ແຕ່ວ່າບໍ່ແຮງເນາະ ລິນ. ສ່ວນເດັກນ້ອຍກໍພາກັນເຜົາປາກິນຢູ່. ກອງໄຟກອງບັກໃຫຍ່. ໜຶ່ງ ສອງ ສາມ ສີ່ ຫ້າ ເດັກນ້ອຍຫ້າຄົນ ພາກັນເຜົາປາຜູ້ລະໂຕ ຜູ້ລະໂຕ. ນີ້ຢູ່ໃນກະຕ່າກໍມີເນາະ ຢູ່ໃນກະສອບກໍມີ. ຊຸມປານ້ອຍໆນີ້ຊິໃສ່ກະຕ່າເນາະ ປາໃຫຍ່ໆ ແລ້ວກໍໃສ່ກະສອບໄວ້. ເລີ່ມບໍ່ຢາກໄດ້ປານໃດເນາະ ເພາະວ່າສວຍແລ້ວ ໄດ້ແຕ່ປານ້ອຍໆ ປາໂຕໃຫຍ່ໆບໍ່ຄ່ອຍໄດ້. ປາຂາວມົນ. ນີ້ ເອົາລົງໃສ່ກະຕ່າຮຽບຮ້ອຍ. ຕອນນີ້ກໍປັ້ນແລ້ວເນາະ ປັ້ນປາ ປັ້ນປາ. ນີ້ ຖອກໂຮມໃສ່ກັນ ແລ້ວກະປັ້ນກັນບັດນີ້ ຫຼາຍຢູ່. ກົບ ກົບ ກັນໄປຫາ. ເດັກໆກໍພາກັນຈີ່ເຂົ້າກິນເນາະ ກິນປາແລ້ວ ແລ້ວມາຈີ່ເຂົ້າກິນນຳຫຼັງບັດນີ້. ປັ້ນປາ ປັ້ນປາ ມີສາມເຈົ້າເດີ. ບັດນີ້ກໍກັບມາລີທຸກຄົນ ນ້ຳລົງແລ້ວກັບມາໂຕ່ງຢູ່ລີຄືເກົ່າ. ສາວເອິນກັບສາວຍິງມານະ ນ້ຳບັກຫຼາຍໆນະ. ຕອນນີ້ນ້ຳເພິ່ນລົງແລ້ວ ເດັກນ້ອຍກໍພາກັນຫຼິ້ນນ້ຳ. ນີ້ ດັງໄຟໃໝ່ອີກເນາະ ເພາະວ່າຮຸບມາແລ້ວກໍມາດັງໃໝ່ອີກ. ນີ້ ບັດນີ້ ອັນນີ້ເປັນຍາມຮອບແລກຂອງກັບມາຈິບເນາະ. ນີ້ ຍາມຮອບແລກ ຍາມຮອບແລກຂອງມາຢູ່ລີ. ນີ້ ຍາມລອບທີສອງເນາະທຸກຄົນ ມາເບິ່ງກັນວ່າຊິໄດ້ສ່ຳລອບທີໜຶ່ງບໍ່. ໄດ້ແຕ່ປາຕອງ ໝານປາຕອງທຸກຄົນ ປາເຂັງເນາະ ເອົາໄປແລ້ວຊະຢູ່. ພາກັນຫຼິ້ນນ້ຳເດັກນ້ອຍນະ. ຊຸມເພິ່ນຊິພາກັນໄຫຼແຂ່ງກັນວ່າຜູ້ໃດຊິໄປໄກກວ່າກັນ. ໂອ້ຍ ງົວກອກໄປບໍ່ທັນ. ເປັນຈັ່ງໃດສາວຍິງ ຕົກປາລອບນີ້ໝານຢູ່ບໍ່? ບໍ່ໝານເທົ່າຊຸດກ່ອນເນາະ ກ່ອນນະໝານແຮງ. ແມ່ນ. ທັງໝານທັງຕື່ນເຕັ້ນ ກ່ອນຄັ້ງນີ້ມັນເປັນຊຸດທີສອງ ຈັກເປັນແນວໃດກໍບໍ່ຕື່ນເຕັ້ນປານໃດເນາະ ແຕ່ກໍວ່າພໍໄດ້ກິນເນາະຊຸດນີ້. ບໍ່ໄດ້ຢາກຫຼິ້ນນ້ຳນຳເດັກນ້ອຍບໍ່? ບໍ່ ໜາວເປັນຫວັດຢູ່. ຕອນນີ້ນາບ່າວເພິ່ນກໍພາກັນແປງຫຼີ່ເນາະ ເພາະວ່າຫຼີ່ໝຸ່ນ ເພິ່ນເອົາອັນແບບ ເພິ່ນຫັກຄົດໄມ້ເນາະ ມາຈິກໆໆ ບອກມັນ ກໍຊິໄດ້ຂໍໂຕອັນຈົບຄລິບແລ້ວເດີທຸກຄົນ ເພາະວ່າສວຍແລ້ວຕອນນີ້ກໍເນາະ. ຖ້າຜູ້ໃດມັກຄລິບແບບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນ ແລ້ວກໍເປັນກຳລັງໃຈໃຫ້ນ້ອງເອິດສາວລາວ ແລ້ວກໍສາວຍິງລີສາວລາວແດ່ເດີຈ້າ. ສະບາຍດີ ແລະ ສະຫວັດດີຈ້າ ບາຍບາຍ ມື້ໜ້າພົບກັນໃໝ່ເດີ.